ກໍບໍ່ພໍໃຊ້ ບໍ່ພໍຈ່າຍດອກແມ່. ອີກຢ່າງເງິນເດືອນເຮົາມັນກໍບໍ່ໄດ້. ເວົ້າງ່າຍໆກໍຢ່າດຣາມາເດີພໍ່ແມ່ພີ່ນ້ອງ ເຄົາລົບອະໄພຫຼາຍໆ. ຄືເງິນເດືອນເຮົາກໍຍອດວິວມັນບໍ່ຢາກຂຶ້ນເນາະ ອີກຢ່າງເຮົາກໍຖ່າຍຄລິບແບບອັນນັ້ນຫັ້ນນະ. ເຮົາກໍພະຍາຍາມປັບປຸງຕົວເອງຢູ່ ແຕ່ມັນກໍໄດ້ແຕ່ສ່ຳນີ້ນ້ອງຄຳມີເອີຍ. ໂດຍ. ຄືແບບວ່າເຮົາກໍເວົ້າບໍ່ມ່ວນແດ່ເນາະ ເຮົາກໍຢາກປັບປຸງຕົວເອງເລື່ອງຖ່າຍຄລິບນີ້ແຫຼະ ແຕ່ວ່າເຮົາກໍບໍ່ຮູ້ຈັກຊິໄປຖ່າຍຢູ່ໝ່ອງໃດຫັ້ນນະ. ໂອ້ ມີແຕ່ຖ່າຍຕົວເອງ. ໂດຍ. ວ່າດົນໆຈະໄປຖ່າຍໝູ່ເທື່ອໜຶ່ງຫັ້ນນະ. ເປັນຈັ່ງໃດໃນຄອບຄົວ ການເປັນຢູ່ທຸກມື້ນີ້? ໂອ້ຍ ແບບ ອອກກໍເປັນໜ່ວຍແມ່ຈັກໜ່ອຍພໍ່ນະ ເຮົາລະອຸກໃຈຕົວນີ້. ນ້ອງພາມີວ່າ ໃຫ້ນ້ອງພາມີ ຢາກລົບກວນນ້ອງພາມີນະ. ອໍ ເລື່ອງເງິນນີ້ແຫຼະ. ລົບກວນ ພໍໄດ້ໄປຢືມຫັ້ນແຫຼະ. ຢາກຢືມເງິນນຳເຮົາ. ມັນຮັບແບກພາລະ ມັນຫຼາຍອັນຫຼາຍແນວເນາະ. ຈັກໜ່ອຍນັ່ງໄຫ້ຢູ່ FC ຊິດຣາມາ ແບບວ່າຄວາມທຸກ ບາງທີມັນບໍ່ໄດ້ແມ່ນຫຍັງດອກ ທຸກກາຍເຮົາອະ ພໍທັນໄດ້ທຸກໃຈ ມັນຍາກ. ຢືມເທົ່າໃດຫັ້ນນະ? ຢືມຈັກສອງສາມແສນຫັ້ນນະ ຖ້າວ່ານ້ອງບໍ່ມີກໍບໍ່ເປັນຫຍັງເນາະ ເພາະວ່າເຮົາກໍພາລະກໍຫຼາຍຫັ້ນນະ ແຕ່ເຮົາກໍຈັກຊິເຮັດແນວໃດ ເຮົາກໍບໍ່ຈັກຊິໄປຢິບຢືມຜູ້ໃດຫັ້ນນະ. ບາງເທື່ອເຮົາເລື່ອງເງິນໆທອງໆ ກໍບໍ່ມີໃຜຢາກໃຫ້ຢືມງ່າຍໆນະ. ອັນນີ້ເຮົາກໍເລີຍເອົາຜ້າມາເຊັດ ເຊັດແລ້ວບັດເຮົາລົງໄປຂູດແຫ້ງແລ້ວກໍເລີຍເລືອດອອກ. ຊ່າງວ່າແທ້ເນາະ. ມັນເລືອດອອກແລ້ວ ມັນເລີຍ ມັນເຫັນບໍ່ ມັນຊ້ຳຂຽວນີ້ ເຫັນບໍ່? ແລ້ວກໍໄຂ່ຂຶ້ນແບບນີ້ແຫຼະ. ໝູ່ເອົາເສື້ອຜ້າເຊັດ ຈະເອົາຜ້າເຊັດແຂນບໍ? ໂພດແທ້ນີ້ສາວຫຼ້ານີ້ເນາະ. ມັນລືມໂຕ ລືມໂຕ. ໂອ້ ແຕ່ວ່າມັນກໍຢາກແບບ ຢາກໃຫ້ມັນຄັນໆແດ່ນະ. ແບບວ່າເຈົ້າຄິດວ່າມັນຊິບໍ່ເຂົ້າບໍ່ທີແລກຫະ? ລືມວ່າຕົວເອງອັນຜ້ານະ ກໍແບບວ່າ ຄິດວ່າໄມ້ບໍ່? ກໍຂູດ ໂອ້ຍ ມັນເລືອດຍິ້ມອອກ ເລືອດຍິ້ມອອກແລ້ວມັນກໍໄຂ່ຂຶ້ນແບບນີ້ເລີຍ. ພີ່ນ້ອງເອີຍເນາະ ຜູ້ທາງເພິ່ນກໍມາເລີຍ ຫຼ້າກໍໄດ້ ມາເຫັນແຊັດຫາບ່າວພາມີ ພີ່ນ້ອງເອີຍ. ໂດຍ ສະບາຍດີເດີ. ປ້າ ເບິ່ງດູຫາ ແມ່ນຫຍັງຄືໂພດໂພແທ້ອັນນີ້? ຂາຍຂອງຊຳບໍ່ ຫຼືວ່າແນວໃດອັນນີ້? ໃສ ມາເບິ່ງດູ. ໂອ້ ຢູ່ເຮືອນແມ່ຈ່ອຍເລີຍບາດນີ້. ໂດຍ ຈັກສະຕິງ ຄືມີຮອດຜ້າບອກຜ້າບັດອັນນີ້ຫະ. ເອົ້າ ຊິມາຕັດ ຍັງມາຕັດຂ້ອຍບໍ່ ຫຼືວ່າແນວໃດອັນນີ້? ຕອນແລກເຮົາຊິໄປຕັດໄມ້ຢູ່ພຸ້ນເດ້. ໂອ້ ພໍດີເຮົາປວດນີ້ເດ້. ເປັນແນວໃດ? ອັນເຮົາແບບວ່າເຮົາລົ້ມແລ້ວ ບັດນີ້ເຮົາເຫັນມັນຄັນນີ້ນະ ເຮົາກໍເລີຍເອົາຜ້າມາເຊັດ ເຊັດແລ້ວບັດເຮົາລົງໄປຂູດແຫ້ງແລ້ວກໍເລີຍເລືອດອອກ. ເອົ້າ ຊ່າງວ່າແທ້ເນາະ. ມັນເລືອດອອກແລ້ວ ມັນເລີຍ ມັນເຫັນບໍ່ ມັນຊ້ຳຂຽວນີ້ ເຫັນບໍ່? ປ້າ ແລ້ວກໍໄຂ່ຂຶ້ນແບບນີ້ແຫຼະ. ໝູ່ເອົາເສື້ອຜ້າເຊັດ ຈະເອົາຜ້າເຊັດແຂນບໍ? ໂພດແທ້ນີ້ສາວຫຼ້ານີ້ເນາະ. ມັນລືມໂຕ ລືມໂຕ. ໂອ້ ແຕ່ວ່າມັນກໍຢາກແບບ ຢາກໃຫ້ມັນຄັນໆແດ່ນະ. ແບບວ່າເຈົ້າຄິດວ່າມັນຊິບໍ່ເຂົ້າບໍ່ທີແລກຫະ? ລືມວ່າຕົວເອງອັນຜ້ານະ ກໍແບບວ່າ ຄິດວ່າໄມ້ບໍ່? ກໍຂູດ ໂອ້ຍ ມັນເລືອດຍິ້ມອອກ ເລືອດຍິ້ມອອກແລ້ວມັນກໍໄຂ່ຂຶ້ນແບບນີ້ເລີຍ. ເບິ່ງດູ ລອງເອົາແຂນມາໃສ່ກັນເບິ່ງ ສ່ອງດູ. ໂອ້ ຄົນລະຍີ່ຫໍ້. ຄັນ ແລ້ວເອົາຜ້າ ຄິດວ່າໄມ້ ຂູດ ເພິ່ນວ່າບາດແຂນເຈົ້າຂອງ. ແມ່ນ ຂູດຈົນເລືອດອອກ. ໂອ້ ໂພດອີ່ຫຼີເນາະ. ແລ້ວກໍບັດນີ້ມັນກໍເລີຍເຈັບ ເຈັບແບບເຈັບກາງຄືນ ນອນນີ້ປວດມາພີ້ລະ ລາວມາພີ້ ກົກແຂນພີ້ ໂອ້ ຕາມເສັ້ນເລີຍນະ ເພາະມັນໃກ້ໆເສັ້ນເລືອດເດ້. ໂດຍ. ຈັກວ່າຖືກເສັ້ນກໍບໍ່ຈັກ ກໍບໍ່ຈັກຄືກັນ. ໂອ້ ກໍບໍ່ຮູ້ວ່າຊິກຳຈັກໄດ້ຫຼືບໍ່ຫັ້ນນະ. ອັນນີ້ຊິໄປໃສມາລຸງຕຸງນັງຢູ່ນີ້ນະ? ເອົາ ເຮົາວ່າຊິໄປຕັດໄມ້ໃຫ້ເຂົາເຈົ້າ ແລ້ວເຂົາຫາໄປຕັດເດ້. ໂອ້ ພໍໄດ້ເງິນຊື້ຢົມຊື້ຢາຫັ້ນນະ. ໂດຍ ແມ່ນຫຍັງຊະອັນນີ້ນະ? ຮອງນ້ຳມັນບໍ່ໃຫ້ມັນຮົ່ວ. ຮອງນ້ຳມັນບໍ່ໃຫ້ຮົ່ວ. ແມ່ນ. ອໍ ແບບນີ້ໄດ້ ແຕ່ວ່າຄັນເຮົາເຮັດໜັກແລ້ວມັນເລີ່ມຂຽວເຂົ້າ. ໂດຍ. ມືເຮົາເລີ່ມຂຽວເຂົ້າໄດ໋. ແມ່ນບໍ່? ເອີ. ບໍ່ແມ່ນເສັ້ນເລືອດອັນນັ້ນບໍ່ ບໍ່ແລ່ນບໍ່ ຫຼືວ່າແນວໃດ? ບໍ່ ມັນແບບ ມັນຖືກເສັ້ນເລືອດ ມັນກໍທຳມະດາ ເຮົາຢ້ານມັນອັກເສບນັ້ນແຫຼະ ກໍເພາະວ່າມັນມີສະໜິມ ແລ້ວກໍມັນມີຫຍັງກໍສານເຄມີເດ້ ຜ້ານະ. ຜ້າ. ເຮົາຢູ່ໃນໂຮງເຫຼັກເດ້ ບ່ອນນັ້ນເຮົາເກັບເຫຼັກຢູ່. ເອີ. ຮັບວິນຫັ້ນນະ ມັນ ໂດຍ ເມື່ອຍວິນຄ່ະ ມັນກະບຸກເຂົາເນາະ. ເປັນວິນຄືເກົ່າ ຍັງບໍ່ເຊົາ. ໄຂມັນເຮົາ. ໄຂມັນ. ເອີ. ເຈົ້າກໍຄືວ່າເປັນໄຂມັນບໍ່? ຂ້ອຍກໍໄຂມັນຄືກັນ ຂ້ອຍກໍໄດ້. ອັນຕະລາຍເດ້ໄຂມັນຂຶ້ນນີ້. ມີແຕ່ລົດພວກແປ້ງ ພວກໝັກດອງຫັ້ນແຫຼະ ເສັ້ນພວກຫຍັງ. ເປັນແຮງ ແຮງສັ່ນໃສ່ເນາະ. ຂ້ອຍງົດຫຼາຍມື້ແລ້ວ ດຽວນີ້ຮະ ເປັນທິດແລ້ວ. ດຽວນີ້ກະເປົາຕົງເນາະ ດຽວນີ້ເນາະ. ຮະ ໂອ້ຍ ຊິມີຫຍັງ ມີແຕ່ໂທລະສັບ. ແມ່ນບໍ່? ເອີ. ເອີ ຄືຈ່ອຍລົງບໍ່ ຫຼືວ່າແນວໃດອັນນີ້? ຢ່າເວົ້າຈ່ອຍເດີ ສົ່ງຍຸງກໍຊິບໍ່ມີ. ສົ່ງຍານບໍ່? ສົ່ງຢາງມັນ ສົ່ງຢາ ສົ່ງເບິດຄຸນນະພາບບໍ່? ຢາງເບິດຄຸນນະພາບ. ອໍ ມີຕົວໜຶ່ງທີ່ຄັກ ເຮົາມັກໃສ່ເນາະ ແອວມັນຫາ ແບບວ່າມັນຊິຍ່າງແລ້ວມັນຫຼຸດລົງເລີຍໄດ໋. ໂດຍ. ມັນບໍ່ແມ່ນເຮົາຈ່ອຍ ແຕ່ວ່າຢາງມັນນະເບິດຄຸນນະພາບແລ້ວ. ຄິດວ່າຈ່ອຍລົງບໍ່ແມ່ນ ແມ່ນບໍ່? ຍັງເບັງຂຶ້ນບໍ່? ແຕ່ກີ້ 80 82 ດຽວນີ້ 86 87 ແລ້ວ. ເນາະ ຂ້ອຍ 62 ກິໂລນີ້ ຂ້ອຍຍັງອັນ ເວົ້າວ່ານ້ຳຕານຂຶ້ນວ່າ ພີ່ນ້ອງເອີຍ. ບໍ່ ໄຂມັນມີທຸກຄົນເດ້ນ້ອງພາມີເອີຍ. ໂອ້ ໂດຍ. ເຮົາກໍເລີຍແຊັດຫານ້ອງພາມີ ເລີຍນຳມາຫານ້ອງພາມີຢູ່ນີ້. ໃນຂ້ອຍກໍມາຫາແມ່ຕູ້ຈອຍນີ້ແຫຼະ. ເປັນຈັ່ງໃດ ໄປຈັ່ງໃດມາຈັ່ງໃດຄູ່ມື້ນີ້? ເຮົາກໍອັນຂາຍເລາະຂາຍເຄື່ອງ ຄືເຈົ້າເຫັນນັ້ນແຫຼະ ເລາະຂາຍເຄື່ອງແດ່ ແລ້ວກໍຕັດໄມ້ແດ່. ຂາຍເຄື່ອງມື້ວານນີ້ກໍໄດ້ເທົ່າໃດກໍ 60. ຂາຍເຄື່ອງແບບໃດ? ຂາຍເສື້ອຜ້າມືສອງຫັ້ນເດ້. ໂອ້. ເຮົາໄປຂາຍບ່ອນເກັບເຫຼັກ ແບບວ່າສົ່ງແບບມັນຈະຂາດໜ້ອຍໜຶ່ງ ແຕ່ວ່າມັນໜາໆ ແບບເຂົາໃສ່ເກັບເຫຼັກເດ້. ມັນຈັ່ງບໍ່ເຂົ້າ ແບບວ່າມັນຈັ່ງບໍ່ເຂົ້າເນື້ອເຮົາງ່າຍຫັ້ນນະ. ໂດຍ ໄປຂຶ້ນນັ່ງກ່ອນ ຂ້ອຍຊິຖາມເຈົ້າກ່ອນ ບໍ່ເຫັນເຈົ້າແຕ່ເຫິງເລີຍ. ໂອ້ ບໍ່ຫັກບໍ່ເນາະ ອັນນີ້ເນາະ. ແຕ່ວ່ານັ່ງແບບນີ້ຈະບໍ່ ມັນແໜ້ນເນາະ. ເອີ ໄດ້ ໄດ້. ບໍ່ເຫັນເຈົ້າຕັ້ງແຕ່ລ່າສຸດເຮົາຖ່າຍຄລິບນຳກັນຢູ່ໃສ? ຢູ່ ເຮົາໄປຫາເຈົ້າຢູ່ເຮືອນນັ້ນຕິ. ເອີ ຢູ່ເຮືອນເຮົາເນາະ ມື້ດອງລາຕີ ແລ້ວກໍເຈົ້າໄປອັນຕັດເງົາໄມ້ຊ່ວຍເຮົາ. ແລ້ວເຮົາກໍ ຈັກຊິເຮັດແນວໃດເນາະ ພາມີເອີຍ ມັນຫຼາຍອັນຫຼາຍແນວຫັ້ນນະ ແລ່ນພຸ້ນແລ່ນພີ້ ເຮັດພຸ້ນເຮັດພີ້ເນາະ ເງິນກໍໄດ້ມາກໍຈ່າຍໝົດວ່າຊັ້ນຊະ. ໂດຍ. ສົມມຸດວ່າໄດ້ 60 ກໍຈະຊື້ນ້ຳມັນ ແລ້ວກໍເຫຼືອກໍຊື້ໝີ່ຊື້ໄຂ່ມາໃຫ້ລູກກິນຫັ້ນເດ້. ໂດຍ. ມັນກໍບໍ່ພໍໃຊ້ບໍ່ພໍຈ່າຍດອກແມ່. ອີກຢ່າງເງິນເດືອນເຮົາມັນກໍບໍ່ໄດ້. ເປັນແນວໃດ? ຊິເວົ້າແລ້ວ ເຮົາເວົ້າໃຫ້ແບບວ່າມັນ ເວົ້າງ່າຍໆກໍຢ່າດຣາມາເດີ ພໍ່ແມ່ພີ່ນ້ອງ ເຂົາເວົ້າໄປຫຼາຍ ຄືເງິນເດືອນເຮົາກໍຍອດວິວມັນບໍ່ຢາກຂຶ້ນເນາະ ອີກຢ່າງເຮົາກໍຖ່າຍຄລິບແບບອັນນັ້ນຫັ້ນນະ ເຮົາກໍພະຍາຍາມປັບປຸງຕົວເອງຢູ່ ແຕ່ມັນກໍໄດ້ແຕ່ສ່ຳນີ້ເນາະ ພາມີເອີຍ. ໂດຍ. ຄືແບບວ່າເຮົາກໍເວົ້າບໍ່ມ່ວນແດ່ເນາະ ເຮົາກໍຢາກປັບປຸງຕົວເອງເລື່ອງຖ່າຍຄລິບນັ້ນແຫຼະ ແຕ່ວ່າເຮົາກໍບໍ່ຮູ້ຈັກຊິໄປຖ່າຍຢູ່ໝ່ອງໃດຫັ້ນນະ. ໂອ້ ມີແຕ່ຖ່າຍຕົວເອງ. ໂດຍ. ວ່າດົນໆຈະໄປຖ່າຍໝູ່ເທື່ອໜຶ່ງຫັ້ນນະ. ເປັນຈັ່ງໃດໃນຄອບຄົວການເປັນຢູ່ທຸກມື້ນີ້? ໂອ້ຍ ແບບ ອອກກໍເປັນໜ່ວຍແມ່ຈັກໜ່ອຍພໍ່ນະ ເຮົາລະອຸກໃຈຕົວນີ້ແຫຼະ. ບັດນີ້ເຮົາພັດເປັນວິນ ຊ່ວງນັ້ນໄຂມັນມັນຂຶ້ນ ແລ້ວເປັນວິນ ແລ້ວກໍນີ້ແຫຼະ ຊາຍກໍຈຶ່ງໄດ້ມາເປັນແບບນີ້ຫະ. ແລ້ວເງິນຄຳບໍ່ມີ ມື້ນັ້ນກໍໄດ້ແປງຈັກ ດີທີ່ວ່າໄດ້ແປງຈັກ ກໍຊິໄດ້ໄປຕັດໄມ້ ຮັບຈ້າງຕັດໄມ້ເດ້. ໂດຍ. ໄມ້ຖ່ານພ້ອມ ແຕ່ວ່າຊ່ວງນີ້ເຮົາກໍບໍ່ຮູ້ວ່າເຮົາຊິຕັດໄດ້ຫຼືບໍ່ ເພາະວ່າປວດແຂນ. ເຮົາກໍເລີຍແຊັດຫານ້ອງພາມີວ່າ ໃຫ້ນ້ອງພາມີ ຢາກລົບກວນນ້ອງພາມີນະ. ໂອ້ ເລື່ອງເງິນນີ້ແຫຼະ ລົບກວນ ພໍໄດ້ໄປຢືມມາແລ້ວ ຢາກຢືມເງິນນຳເຮົາ. ໂດຍ ພໍໄດ້ຊື້ຢົມຊື້ຢາວ່າຊັ້ນຊະ. ໂອ້ ເຮົາຫາບໍ່ທັນອີ່ຫຼີເດ້ ເພາະວ່າຜູ້ດຽວຫາໄດ້ຈ່າຍຫຼາຍຄົນຫັ້ນນະ. ໂດຍ. ມັນກໍເລີຍໝູນບໍ່ທັນ ອີກຢ່າງເຮົາກໍບໍ່ມີງານເປັນຫຼັກເປັນແຫຼ່ງເນາະ. ຖ້າເຮົາກິນເງິນເດືອນກໍພໍເຮັດໄດ້ຢູ່ ພາມີ ແຕ່ວ່າມັນແບບວ່າເງິນເດືອນລ້ານປາຍ ເອົາມາໃຊ້ໜີ້ກໍໝົດ. ໂດຍ. ຫັ້ນນະ. ຕັ້ງແຕ່ເຈົ້າເຮັດຢູທູບມາ ຕັ້ງແຕ່ເລີ່ມແລກນີ້ ເຈົ້າເຄີຍໄດ້ຈັກເທື່ອແລ້ວເງິນຢູທູບນະ? ກະຊ່ວງແລກໆກໍໄດ້ຢູ່ ແບບວ່າໄດ້ອັນນີ້ທີ່ເດືອນຕໍ່ເດືອນ ແຕ່ວ່າຫຼັງໆກໍໄດ້ແບບວ່າ ຕັ້ງແຕ່ເຮົາແຍກກັນຫັ້ນເດ້ ກະເຮົາກະແບບ 2-3 ເດືອນໄດ້ເທື່ອໜຶ່ງ ບາງທີກໍ 2 ເດືອນຫັ້ນນະ. ອໍ ເດືອນທີ່ແລ້ວກໍເຮົາໄດ້ ແຕ່ວ່າໄດ້ກໍພໍດີເອົາມາໃຊ້ໜີ້ຄ່າເຂົ້າ ແລ້ວກໍອັນພໍ່ເດ້ ເຂົ້າໂຮງໝໍນະ. ເປັນແນວໃດເພິ່ນ ອາການເພິ່ນພໍ່ເຈົ້ານະ ຄືເຫັນໄປໂຮງໝໍຊ່ວງນັ້ນເປັນແນວໃດ? ລາວເປັນອັນ ໜິ້ວມັນໄປອຸດຕັນທໍ່ສົ່ງ ທໍ່ຍ່ຽວ ແລ້ວກະບາດນີ້ ແລ້ວກະໝາກໄຂ່ຫຼັງລາວຫັ້ນ ມັນບໍ່ທຳງານ ແລ້ວມັນຕາຍຫັ້ນນະ ແບບວ່າລາວກິນຢາຫຼາຍນະ. ຢາຫຍັງເກາະ ທີ່ວ່າຢາຄາຍເສັ້ນ ແລ້ວບາດນີ້ອັນ ມັນໄປກ່ຽວແກ່ກັບໄອ້ລິດສີດວງ ກໍເລີຍຜ່າຕັດບໍ່ໄດ້. ສະແດງວ່າຫຼາຍໂລກເນາະ ເວົ້າແລ້ວກໍໄດ້. ແມ່ນ ເພາະວ່າລາວບໍ່ໄດ້ເຄີຍໄປຫາໝໍຈັກເທື່ອ. ອັນນັ້ນຄືແບບວ່າລາວຖ່າຍບໍ່ອອກ ຍ່ຽວບໍ່ອອກອີ່ຫຼີ ຈັ່ງໄດ້ໄປຫາໝໍຫະ. ໂດຍ. ເພາະວ່າຄົນເຮົາຖ້າຍ່ຽວບໍ່ອອກ ຂີ້ບໍ່ອອກ ມັນທໍລະມານເດ້. ກໍເລີຍໄປຫາໝໍ ຕອນແລກວ່າຊິໃຫ້ຜ່າຕັດ ແຕ່ວ່າໝໍເພິ່ນບໍ່ຜ່າໃຫ້ ເພາະວ່າເພິ່ນເຖົ້າແລ້ວ 78 ແລ້ວເດ້. ແລ້ວກໍກັບມາເຮືອນກໍຢາເພິ່ນບໍ່ໃຫ້ກິນຄືເກົ່າແລ້ວ ຢາດີເສັ້ນນັ້ນ ລາວກໍເຈັບຢູ່ແບບນັ້ນແຫຼະ. ເຈັບແລ້ວກໍໄຄແບບຈັກໜ້ອຍໄຄ ຈັກໜ້ອຍເຈັບແບບນີ້ຫັ້ນແຫຼະ. ໂດຍ. ສະຫຼັບໄປສະຫຼັບມາຢູ່ແບບນີ້ແຫຼະ. ແຕ່ເຮົາຫັ້ນ ເຮົາມັນມາໜັກມາໂຄ ເພາະວ່າເຮົາສຸຂະພາບຮ່າງກາຍເຮົາກໍເນາະ ບໍ່ໄດ້ຄ່ອຍໄປພັກຜ່ອນຫັ້ນນະ ເຮັດນັ້ນເຮັດນີ້ ແລ່ນພຸ້ນແລ່ນພີ້ ແລ້ວມັນກໍເລີຍ ມັນຮັບບໍ່ໄຫວຫັ້ນນະເນາະ. ໂດຍ. ມັນ ເພາະຜູ້ຍິງມັນບໍ່ແມ່ນຜູ້ຊາຍ ຂະໜາດຜູ້ຊາຍກໍຍັງບໍ່ໄຫວຄືກັນ. ຕອນນີ້ເຈົ້າລ້ຽງພໍ່ແມ່? ແມ່ນ. ແລ້ວກໍລູກຫັ້ນແຫຼະ ນ້ຳຝົນເພິ່ນກໍກຳລັງຖາມວຽກຢູ່ ຖ້າເຂົາເອີ້ນຢູ່ ໄປລ້ຽງນ້ອງເລີຍ. ໂອ້ ແບບໄປລ້ຽງເດັກນ້ອຍ ເວົ້າແລ້ວກໍໄດ້. ເດືອນລະລ້ານ ກໍຊິໄປກັບຊັນວາ ແຕ່ວ່າຖ້າຟັງເບິ່ງເຂົາເອີ້ນໄປກ່ອນ ຄັນໄດ້ກໍດີ ໄດ້ແບ່ງເບົາພາລະເຮົານຳຫັ້ນນະ. ເຮົາກໍບໍ່ໄຫວ ບາງເທື່ອເຮົາກໍທໍ້ຄືກັນເນາະ ເຮົາມີທໍ້ໃດ ຄົນເຮົາມັນຮັບແບກພາລະ ພາລະມັນຫຼາຍອັນຫຼາຍແນວເນາະ. ຈັກໜ້ອຍນັ່ງໄຫ້ຢູ່ FC ຊິດຣາມາ ແບບວ່າຄວາມທຸກ ບາງທີມັນບໍ່ໄດ້ແມ່ນຫຍັງດອກ ຖືກໃຈເຮົາອະ ພໍທັນໄດ້ຖືກໃຈ ມັນຍາກອີ່ຫຼີໃດ ໂດຍ ເພາະວ່າເຮົາຕ້ອງແບກຮັບພາລະຫຼາຍໆສິ່ງຫຼາຍໆຢ່າງແຫຼະ ມັນສະພາບຈິດໃຈເຮົາມັນກໍບໍ່ຢາກທານເນາະ ມັນຈັກຄ່ຳມາແຈ້ງມາ ເຮົາຕ້ອງ ເຮົາຊິຫາຫຍັງມາສູ່ລູກສູ່ເຕົ້າກິນແບບນີ້ຫັ້ນນະ ໂດຍ ເຊິ່ງຕົວເອງມາເຈັບແບບນີ້ກໍ ໂອ້ຍ ເຮົາແຮ່ງລະວັງເທົ່າໃດແຮ່ງເຈັບເດ້ ພາມີເອີຍ ເປັນນີ້ດົນເຕີບແລ້ວບໍ່? ໄຂມັນນີ້ ບໍ່ ອັນ ແຂນນີ້ ແຂນເຈົ້າ 3 ມື້ນີ້ເດ້ 3 ມື້ ມັນປວດບຸບໆໆ ລົ້ມໃສ່ພ້າບໍ່? ຟັງບໍ່ຄັກປານໃດກີ້ນີ້ ບໍ່ ລົ້ມ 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 ແລ້ວກະມັນມີເສດຂີ້ຝຸ່ນຂີ້ຫີນ ແລ້ວເຮົາກະອັນຂວດອອກຫັ້ນນະ ແຕ່ເຮົາເອົາພ້າມາ ມັນຄັນນຳຫັ້ນນະ ເພາະວ່າຂີ້ເຫຼັກ ເຮົາຖືກຂີ້ເຫຼັກ ມັນເປັນສານເຄມີ ແລ້ວມັນຄັນ ແລ້ວເຮົາກໍເລີຍເອົາພ້າມາຂວດ ຂວດ ຂວດ ແລ້ວກໍເລືອດຍິ້ມອອກ ແຕ່ກີ້ນັ້ນເປັນຄັນຄາຍນີ້ເຊົາແລ້ວເນາະ ມັນບໍ່ໄດ້ເຊົາດອກ ເພາະວ່າເຮົາເປັນພູມແພ້ເດ້ ແຕ່ວ່າເຮົາຄັນຫຼັງ ໂດຍ ແຕ່ວ່າເຮົາກໍ ຖ້າເຮົາຍັງໄປເກັບຂີ້ເຫຼັກຢູ່ ມັນກໍອາດຊິແພ້ໜັກນະ ດຽວນີ້ເຫຼັກກໍບໍ່ຄ່ອຍໄດ້ໄປເກັບແລ້ວ ຕັດໄມ້ຢູ່ນີ້ແຫຼະ ແຕ່ວ່າບໍ່ຮູ້ວ່າຕົວເອງຊິກຳໄດ້ຫຼືບໍ່ ເພາະວ່າຖ້າເຮົາເຮັດຕໍ່ໄປເນາະ ມັນເປັນກ່ຽວແກ່ອັນນີ້ເສັ້ນຫຍັງຫັ້ນນະ ເຮົາຢ້ານມັນແບບ ມັນເປັນອັກເສບທາງໃນ ໂດຍ ກໍເລີຍວ່າລອງເຮັດເບິ່ງແຫຼະ ກໍບືນເຮັດໄປນີ້ແຫຼະ ໄຫວບໍ່ໄຫວກໍລອງເບິ່ງ ຄັນບໍ່ເຮັດເຮົາກໍບໍ່ໄດ້ກິນຫັ້ນນະ ບັດນີ້ຊິໂທຫາເຮົານີ້ ມາເວົ້າໃຫ້ເຮົາຟັງແບບນີ້ບໍ ຫຼືວ່າແນວໃດ? ລະບາຍຄວາມໃນໃຈ ມາຢືມເງິນນຳນ້ອງນຸ່ງ ມາຢືມເງິນ ໂດຍ ເນາະ ຊິມີເງິນໃຫ້ຢູ່ບໍ່ບາດນີ້ເນາະ? ພໍໄດ້ໄປຊື້ຢາຊື້ຢານະ ໃຫ້ໝໍເພິ່ນເບິ່ງໃຫ້ ແລ້ວກໍເພິ່ນຕັດຢາໃຫ້ແບບນີ້ນະ ໂດຍ ແຕ່ຖ້າໃຫ້ເພິ່ນ ເຈົ້າຊິໄປກວດບໍ່ ຫຼືວ່າແນວໃດ? ໂອ້ ໄປກວດນະບໍ່ໄຫວດອກ ມັນແພງ ຄັນກວດນະ ມີແຕ່ໃຫ້ເພິ່ນເບິ່ງໃຫ້ເພິ່ນຈັດຢາໃຫ້ ຄັນວ່າເຮົາໄປກວດເປັນອັນນີ້ ລະດັບ 7-8 ແສນພຸ້ນ ຢ່າໄປກວດກະຢາແບບນັ້ນ ລວມທັງຢາພ້ອມຫັ້ນແຫຼະ 7-8 ແສນຫາ ໂດຍ ບໍ່ໄຫວດອກ ຢືມເງິນນະ ຊິມີໃຫ້ເຈົ້າຢູ່ບໍ່? ສອງສາມແສນຫັ້ນນະ ຖ້າວ່າຍັງບໍ່ມີກໍບໍ່ເປັນຫຍັງຫັ້ນນະ ເຮົາກໍມີຢູ່ ແຕ່ວ່າບໍ່ຫຼາຍປານໃດຫັ້ນນະ ໂດຍ ເພາະວ່າຄ່າໃຊ້ຈ່າຍເຮືອນຊານເຮົາມັນກໍຫຼາຍເນາະ ເພາະວ່າເຮົາກະ ພາລະ ຫົວໜ້າຄອບຄົວຄືກັນ ເສົາຫຼັກເຮົາກໍໄດ້ ຫາກເຈົ້າຊິໄປຊື້ຢາມາກິນບໍ ຫຼືວ່າແນວໃດ? ແມ່ນ ຢາແບບວ່າໃຫ້ເພິ່ນເບິ່ງໃຫ້ແຫຼະ ໃຫ້ເພິ່ນຈັດຢາແກ້ອັກເສບອີ່ຫຍັງນີ້ ແກ້ປວດ ເພາະວ່າເຮົາກໍຢ້ານມັນເປັນແນວອື່ນເນາະ ເພາະມັນຜິດກະໂຕໝ່ອງເສັ້ນ ໂດຍ ຄືຮູ້ແຫຼະເອື້ອຍຫຼ້າເອີຍ ເພາະວ່າເຮົາກະຄອບຄົວເນາະ ແມ່ນ ຄືເຈົ້າຮູ້ແຫຼະ ເພາະວ່າເຮົາກໍເປັນເສົາຫຼັກຂອງຄອບຄົວ ເຮົາກໍເຂົ້າໃຈຢູ່ເນາະ ເພາະມີຕົວນີ້ຫັ້ນ ຕ່າງຝ່າຍຕ່າງເປັນຫົວໜ້າຄອບຄົວວ່າຊັ້ນຊະ ແມ່ນ ໄຄແນ່ທີ່ວ່ານ້ອງເຮົາມີຄອບຄົວ ມັນກໍຊິເບົາແນ່ ເພາະວ່າຊ່ວງຈັດງານນ້ອງກິນນີ້ກໍເບິດຫຼາຍເຕີບ ເຮົາຄືເຈົ້າເຫັນຫັ້ນແຫຼະ ໂດຍ ເຫັນຢູ່ນະຮະ ກໍລອງ ເຮົາກໍຈັກນຶກເຖິງໃຜກໍນຶກເຖິງນ້ອງພາມີ ໂດຍ ເພາະ ເຈົ້າກໍເຂົ້າໃຈຢູ່ ເຈົ້າຢືມຢູ່ບໍ່? ທາງອື່ນເຈົ້າກໍຢືມແນ່ຢູ່ບໍ່ ຫຼືວ່າ? ແຊັດຫາບ່າວຊຽງ ບ່າວຊຽງລາວກໍມີພາລະຫຼາຍ ແຊັດຫາທາງນ້ອງພາມີນຳ ໂດຍ ເພື່ອວ່ານ້ອງພາມີມີໃຫ້ຢິບຢືມ ແຕ່ວ່າຢ່າຟ້າວ ຢ່າຟ້າວອັນນີ້ເດີ ຄັນໃຫ້ຢືມນະ ວ່າແນວໃດເກາະ? ຢ່າຟ້າວທວງເດີ ເພາະວ່າເຮົາກັບເອື້ອຍຫຼ້າເນາະ ພີ່ນ້ອງເນາະ ບ່າວພາມີກໍບໍ່ແມ່ນວ່າບໍ່ເຄີຍໃຫ້ເພິ່ນເດ້ ແມ່ນ ລາວໃຫ້ຕະຫຼອດ ຄືບ່າວພາມີນີ້ຕັ້ງແຕ່ເລີ່ມຮູ້ຈັກກັນ ຕັ້ງແຕ່ເບິ່ງຄລິບ ໃຜເບິ່ງຄລິບບ່າວພາມີເນາະ ພີ່ນ້ອງເນາະ ເພາະວ່າເລີ່ມຕັ້ງແຕ່ໄປເຮືອນນ້ອງນ້ອຍເນາະ ແມ່ນ ແບບຄືເພິ່ນມາຫາບ່າວພາມີ ບ່າວພາມີກະບໍ່ເຄີຍປະຕິເສດເພິ່ນດອກ ເວົ້າງ່າຍໆວ່າຕັ້ງແຕ່ເລີ່ມຮູ້ຈັກກັນກະມີບັນຫາຫຍັງກະນ້ອງພາມີກະຊ່ອຍຕະຫຼອດ ໂດຍ ນະ ຖ້າລາວມີລາວໃຫ້ ພໍ່ແມ່ພີ່ນ້ອງເອີຍ ຖ້າວ່າລາວບໍ່ມີກໍຄືຈັ່ງວ່າຫັ້ນແຫຼະ ຄັນມີນີ້ລາວບໍ່ເຄີຍປະຕິເສດ ລາວຊ່ອຍໄດ້ລາວຊ່ອຍ ໂດຍ ນ້ຳໝອກນ້ຳມັນກໍລາວຊ່ອຍຕະຫຼອດ ພໍ່ແມ່ພີ່ນ້ອງເອີຍ ມີແຕ່ທາງເຮົານີ້ບໍ່ຄ່ອຍໄດ້ຊ່ອຍຫຍັງລາວເລີຍ ຫຼືວ່າແນວໃດເນາະ ເຈົ້າກໍແບບຫາຢືມຫຼາຍບ່ອນແລ້ວແມ່ນບໍ່? ແມ່ນ ເຮົາຜູ້ທີເທົ່າໃດແລ້ວ? ຜູ້ທີສອງຫັ້ນແຫຼະ ຜູ້ທີສອງ ກໍຖ້າມີບັນຫາຫຍັງກໍນຶກເຖິງເຈົ້າກັບບ່າວຊຽງນີ້ແຫຼະ ໂດຍ ຫຼືວ່າແນວໃດເນາະ ໂດຍ ເຮົາກໍເກງໃຈເນາະ ນ້ອງນຸ່ງເນາະ ເພາະວ່າເຮົາກໍພາລະກໍຫຼາຍຫັ້ນນະ ແຕ່ເຮົາກໍຈັກຊິເຮັດແນວໃດ ເຮົາກໍບໍ່ຈັກຊິໄປຢິບຢືມຜູ້ໃດຫັ້ນນະ ບາງເທື່ອເຮົາເລື່ອງເງິນໆທອງໆ ກໍບໍ່ມີໃຜຢາກໃຫ້ຢືມງ່າຍໆນະ ກໍແມ່ນຢູ່ເນາະ ໃຜກໍຄອບຄົວ ຄືຮູ້ແຫຼະພີ່ນ້ອງເອີຍ ກໍເລີຍນຶກເຖິງນ້ອງພາມີກັບບ່າວຊຽງແຫຼະ ໂອ້ ເນາະ ເພິ່ນກໍວ່າອັນນັ້ນເນາະ ເອີຍ ຊິວ່າແນວໃດພີ່ນ້ອງເອີຍ ອັນວ່າມີຢືມຫຼາຍເຮົາກໍບໍ່ມີເອື້ອຍຫຼ້າເອີຍ ໂດຍ ບໍ່ຢາກໍໄດ້ນ້ອງພາມີເອີຍ ຊິໄປຊື້ຢາບໍ່ ສົມມຸດວ່າເຮົາເອົາໃຫ້ກໍໄດ້ ໄປຊື້ຢາແຫຼະ ບໍ່ກິນບໍ່ໄດ້ ມັນປວດເດ້ ກາງຄືນເຮົານອນບໍ່ໄດ້ ມື້ຄືນເຮົານອນຄ້າງໂອຍໆຢູ່ ລູກເຮົາຈະວ່າແມ່ຈະປວດແຮງບໍ່ ລູກຢູ່ນຳເຈົ້າບໍ່ ຫຼືວ່າຢູ່ນຳພໍ່ແມ່? ຢູ່ນຳຂ້ອຍ ກາງຄືນແລ້ວມານອນນຳຂ້ອຍ ນ້ຳຝົນເດ້ຊະ? ນ້ຳຝົນຢູ່ນຳແມ່ເຖົ້າພໍ່ເຖົ້າ ຖ້າເປັນຫຍັງມາແລ້ວເພິ່ນກໍໄດ້ເອີ້ນຫານີ້. ໂດຍ ໂດຍ ໂອ້ ເນາະ ພີ່ນ້ອງເນາະ ຊິວ່າແນວໃດ ເພິ່ນກໍມາຮອດໝ່ອງຮອດບ່ອນເນາະ ບ່າວພາມີມາຖ່າຍຄລິບ ພີ່ນ້ອງເອີຍ. ຊິໄປໃສຕໍ່ນີ້? ສົມມຸດວ່າໄປຊື້ຢາບໍ່ ຫຼືວ່າແນວໃດ? ຊື້ຢາແຫຼະ ແຕ່ຕອນແລກເຮົາວ່າ ຖ້າວ່າ ຖ້າເຫັນນ້ອງພາມີບໍ່ໄດ້ແລ້ວ ເຮົາຊິໄປຕັດໄມ້ຫັ້ນນະ ເຮົາກໍບໍ່ຮູ້ວ່າຊິຕັດໄດ້ຫຼືບໍ່ຫັ້ນນະ. ໂດຍ ພໍໄດ້ເງິນມາຊື້ຢາແບບນີ້ແຫຼະ. ຈັກບ່າວພາມີກໍຊິວ່າແນວໃດ ພີ່ນ້ອງເອີຍເນາະ ເພິ່ນກໍມາຂໍຄວາມຊ່ວຍເຫຼືອ ເພິ່ນກໍໄດ້. ແມ່ນ ອັນເກົ່າເອື້ອຍກໍຍັງບໍ່ທັນໄດ້ໃຫ້ເຈົ້າໝົດຊ້ຳ. ອັນນີ້ອັນເກົ່າບໍ່ທັນໃຊ້ເນາະ ອັນໃໝ່ມາອີກແລ້ວ ພີ່ນ້ອງເອີຍ ບາດນີ້ ຊິວ່າແນວໃດ? ອັນເກົ່າກໍໃຊ້ບໍ່ທັນໝົດເນາະ ເພາະວ່າເປັນໜີ້ນ້ອງພາມີຫຼາຍເທື່ອເນາະ. ໂດຍ ໂອ້ ຊິເວົ້າກໍຫຼາຍຢູ່ເດ້ ພີ່ນ້ອງເອີຍເນາະ ເວົ້າແລ້ວກໍຫຼາຍປີແລ້ວໄດ໋ເນາະ. ອັນນີ້ເວົ້າຄວາມຈິງເນາະ ອັນນີ້ເນາະ. ມີແຕ່ວ່າຊິທະຍອຍໃຫ້ນ້ອງພາມີຄືເກົ່າ. ໂດຍ ຫັ້ນແຫຼະ ຈັກຊິວ່າແນວໃດ ພີ່ນ້ອງເອີຍ ເພິ່ນກໍມາຂໍຄວາມຊ່ວຍເຫຼືອຮອດບ່ອນ ຄິດວ່າມີແບບເລື່ອງໜັກໜາອີ່ຫຍັງ ກໍໜັກໜາເຕີບເນາະ ເລື່ອງນີ້ກໍໄດ້ ພີ່ນ້ອງເອີຍ. ແມ່ນ ເພາະເຮົາກໍ ຖ້າວ່າເຮົາແຂນຂາ ແບບແຂນເຮົາມັນໃຊ້ງານບໍ່ໄດ້ ເຮົາກໍບໍ່ມີໃຜຫາເງິນລ້ຽງລູກຫັ້ນເອງ. ໂດຍ ເຮົາກໍເຂົ້າໃຈຢູ່ວ່າເຮົາກໍເປັນໜີ້ນ້ອງພາມີແຫຼະ ແບບຕັ້ງແຕ່ຜູ້ເນາະ ທະຍອຍໃຊ້ກໍຍັງບໍ່ທັນໝົດນະ. ຈັກຊິວ່າແນວໃດເນາະ ກໍມີແຕ່ວ່າ ບັດເຈົ້າມີເຈົ້າກໍເອົາມາໃຫ້ເຮົາ ທະຍອຍເນາະ ໃຊ້ໄດ້ບໍ່? ລວມຕົວເກົ່າພ້ອມ ກະທະຍອຍ ຕົວເກົ່າກໍຍັງ 200,000 ເນາະ. ໂດຍ ອັນເກົ່າມາເພີ່ມອັນໃໝ່ 150,000. ຊິວ່າແນວໃດເນາະ ໂອ້ຍ ຄັນເດ້ ເຮົາກະເປັນຄົນທີ່ວ່າຕັດຄົນບໍ່ໄດ້ ຊິວ່າແນວໃດເນາະ ເຮົາ ທີ່ຈິງເຮົາກໍບໍ່ມີດອກ ຄືເຈົ້າຮູ້ແຫຼະ ມີຢູ່ແຕ່ວ່າມັນບໍ່ຫຼາຍ. ອັນນີ້ກໍເກັບແບບໂຮມໄວ້ຫັ້ນແຫຼະ ຊິວ່າແນວໃດເນາະ ນ້ຳມູກນ້ຳມັນແບບຜູ້ໃຫຍ່ໃຫ້ ແບບຄ່ານ້ຳມູກນ້ຳມັນໄປຫັ້ນໄປນີ້ແດ່. ໂດຍ ແຕ່ກະ ອັນນີ້ເຮົາກໍໃຫ້ເຈົ້າຢືມເນາະ. ໂດຍ ໃຫ້ເຈົ້າຢືມແຫຼະ ບັດເຈົ້າມີເຈົ້າກໍມາແທນເຮົາ. ຊິວ່າແນວໃດກະຄິດໃສ່ເນາະ ກໍແມ່ນຢູ່ວ່າໂຕເກົ່າເຈົ້າກໍຍັງບໍ່ທັນໃຫ້ເຮົາ ແຕ່ວ່າກໍຊິໃຫ້ເຈົ້າຢືມຫັ້ນແຫຼະເນາະ ໃນເມື່ອເຈົ້າວ່າຊິໄປຫາຊື້ຫືດຊື້ຢາມາອັນ ໂດຍ ແຂນເຈົ້າ. ຊິວ່າແນວໃດເຮົາກໍຊິໃຫ້. ໂດຍ ຂອບໃຈ ມີບໍ່ຫຼາຍ ທີ່ເຈົ້າຢາກໄດ້ເນາະ ເຮົາກໍມີໃຫ້ 150,000. ໂດຍ ຂອບໃຈນ້ອງພາມີຫຼາຍໆເດີ ທີ່ວ່າທີ່ຜ່ານມາເນາະ ຕັ້ງແຕ່ຮູ້ຈັກກັນ ນ້ອງພາມີກໍຊ່ອຍມາຕະຫຼອດເນາະ. ກໍຂໍໃຫ້ນ້ອງພາມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາ ກໍຂໍໃຫ້ມີແຕ່ຄົນຊ່ອຍອຸ້ມຊ່ອຍຊູເດີ ຍອດວິວປັງໆເລີຍ ສາທຸ. ຂອບຄຸນຂອບຄຸນຫຼາຍໆ ທີ່ວ່າບໍ່ລືມເອື້ອຍເນາະ ກໍຍັງເບິ່ງຍັງແຍງຢູ່ຄືເກົ່າ. ໂດຍ ເອື້ອຍກໍຊິພະຍາຍາມຫາໃຊ້ເນາະ. ຂອບໃຈນ້ອງພາມີຫຼາຍໆເດີ. ໂດຍ ເອົ້າເນາະ ບໍ່ເປັນຫຍັງດອກພີ່ນ້ອງເອີຍ ເພາະວ່າມີວຽກມີງານກະມາໃສ່ລາວກໍໄດ້ຢູ່ພີ່ນ້ອງເອີຍ ຈັກຊິວ່າແນວໃດເນາະ ຄົນເຮົາກໍໄດ້ ເນາະ ບໍ່ມີກໍບໍ່ມີເດ້ ເຮົາກໍຈັກຊິໄປຫັນໄປເພິ່ງໃຜນະ. ຄືເຮົາກໍແຕ່ກີ້ໄດ້ໄປກັບນ້ອງພາມີ ກໍພໍຍັງມີຜູ້ໃຫຍ່ໃຫ້ນ້ຳມັນອີ່ຫຍັງນະ. ໂດຍ ດຽວນີ້ເຮົາກໍເດີນ ເຮົາກໍຫາຕັດໝອກຕັດໄມ້ ເພື່ອເຂົ້າປ່າແບບນີ້ແຫຼະ. ຄືບໍ່ເຫັນຂ້ອຍລົງຄລິບປານໃດ ເປັນແນວໃດຄູ່ມື້ນີ້? ໂອ້ຍ ກັນຂະໜາດເງິນນີ້ຍັງມາຢືມນ້ອງພາມີເຕີມ ບໍ່ມີເງິນບໍ? ບໍ່ມີເງິນເຕີມເນັດບໍ? ຢືມຊື້ຢາແລ້ວນີ້ຫາ. ຄລິບມື້ນະເຮົາລົງ 10,000 ນະ ເຮົາລົງໝົດມື້ຍັງບໍ່ລົງ. ບໍ່ໄດ້ອັບເດດໂທລະສັບບໍ? ຢ້ານວ່າມັນເປັນເວີຊັນເກົ່າ ອັບເດດໃໝ່ເບິ່ງດູ ລອງເບິ່ງ. ຊິລອງເຮັດເບິ່ງ ເຂົາບອກໃຫ້ເຮົາອັບເດດຢູ່ ແຕ່ເຮົາບໍ່ໄດ້ອັບເດດ ເຮົາຢ້ານຂໍ້ມູນມັນລົບໝົດ ບໍ່ລົບບໍ? ບໍ່ເປັນຫຍັງດອກ ເພາະວ່າມັນອັບເດດເຄື່ອງຊື່ໆນະ. ໄປຊື້ຢາມາກິນເພິ່ນວ່າ ບໍ່ ຄິດວ່າອັນກະເທີນວ່າເອົາຈັກມາແລ້ວ ຄັນວ່າເຮັດໄດ້ແຫຼະ ຢາກໃຫ້ຕັດກົກອັນນີ້ໃຫ້ຫວາ. ເປັນມື້ໜ້າໄດ້ບໍ່? ເປັນມື້ໜ້າ ກໍໄດ້ຢູ່. ເຮົາໄປຊື້ຢອມຊື້ຢາກ່ອນແລ້ວ ໃຫ້ເຮົາໄຄໆແດ່ກ່ອນ ເຮົາຢ້ານມັນໜັກກວ່າເກົ່າຫັ້ນນະ. ເບິ່ງໃໝ່ເບິ່ງດູຫາ. ໂອ້ ນີ້ເຫັນບໍ່ ຊ້ຳຂຽວນີ້ ໄຂ້ຄືຄົນເປັນບວມເລີຍເນາະ. ໄຂ້ຄືຄົນເປັນບວມນະ ຄືບວມໜ້າບວມຫຍັງເນາະ. ຈັກແຫຼະເນາະ ເຈົ້າກິນຄະລຳເດີ ເຈົ້ານ້ຳໜັກຫຼາຍຊ້ຳ. ບວມ ຕອນແລກກໍບໍ່ໄດ້ເອະໃຈດອກ ແລ້ວມາເບິ່ງມືຕົວເອງ ມືຕົວເອງຄືຄົດວ່າ. ແລ້ວມັນກໍໄຂ່ຂຶ້ນມາ ມີແຕ່ວ່າເຮົາໄປຊື້ຢາຫຍັງກິນ ແລ້ວກໍເຮົາໄຄແດ່ ແລ້ວຈັ່ງມາຕັດນະ. ໄປເນາະ ຊິວ່າແນວໃດ ເດີນທາງປອດໄພ ຊື້ຢາມາກິນເດີເນາະ ແນວໃດກໍໄດ້. ຂອບໃຈຫຼາຍໆເດີ. ໂດຍ ໂດຍ ດີມີແຮງ. ເອົາ ເອົາ ໂອ້ຍເນາະ ພີ່ນ້ອງເອີຍ ລາວກໍໄດ້ ຄ່ອຍໄປຄ່ອຍມາເດີ. ໄປຕັດໄມ້ເດີ ມືໄຄຈະແຊັດຫາກັນເດີນ້ອງພາມີ. ໄປຫາຊື້ມາເຈົ້າກໍໄດ້. ຄືໂຊແທ້. ຮະ? ຄືໂຊແທ້. ໃຜໂຊ? ອັນນີ້ແຫຼະ. ຈັກແລະ ໂຊຄືເຈົ້າຂອງບໍ່ ຫຼືວ່າແນວໃດ? ບໍ່ ມັນຄືໂຊແທ້ວ່າ ເຂົາຊິບໍ່ຈັບຫົວບໍ່ ຖືຈັກເລາະໄປເລາະມາ. ຈັກແລ້ວເນາະ ລະວັງເອົາໄດ໋. ຈັກມັນຜິດກົດໝາຍແລ້ວເນາະ. ໂອ້ ກະເປົາບັກໃຫຍ່ ບໍ່ມີເງິນ. ໂອ້ໂຫ ຄ່າຕັ້ງກ້ອງ ຈັກວ່າຫຼາຍກວ່າເຮົາອີກ ບໍ່ຈັກເງິນໃນຖົງຫະ. ສາທຸ. ໄປນີ້ຊິໄປຊື້ຢາມາເລີຍບໍ? ເອີ ທາງເຂົ້າບ້ານທາດເດ້. ຊ່ຳຢ່າງນັ້ນເນາະ ລາວກໍໄດ້ ພີ່ນ້ອງເອີຍ. ຕັ້ງປີພຸ້ນ ຄ່ອຍໄປຄ່ອຍມາ. ເອົາຕົວເຈັບເດ້ ຕ້ອງມັດແໜ້ນໆເດ້. ຊ່ຳແມ່ນລົດຂາຍແນວກິນເນາະ ລາວກໍໄດ້. ໂອ້ ພີ່ນ້ອງເອີຍ ຊາເລັງກັບ ສາວຫຼ້າຄົນສູ້ຊີວິດເນາະ. ແຕ່ວ່າຊາເລັງມັນອັນນັ້ນເດ້. ເພບໍ່ຊາເລັງ ຫຼືວ່າແນວໃດ? ໃຫ້ນ້ຳຝົນພາແມ່ໄປຫັ້ນໄປນີ້ເດ້. ເອີ ເມຍລາວຂັບລົດວຽກໄດ້ເດ້ ລາວນັ້ນ. ໄປໆ ໂຊກດີເນາະ. ໂດຍ ຂອບໃຈຫຼາຍເດີ. ຂອບໃຈເດີຜັກບົ້ງ. ໂດຍ ນ້ອງເຂົາມີເກັບຜັກບົ້ງ ກໍຂໍນຳນ້ອງເຂົາມີເລີຍ. ຖືນ້ຳຖືໃນໄປແມ່ນບໍ່? ແມ່ນ. ອໍ ໄປແລ້ວມັນບໍ່ມີນ້ຳກິນເດ້. ເອົາໆ ເຮົາກໍຊິໄດ້ເມືອກ່ອນບາດນີ້. ເອີ ຂອບໃຈຫຼາຍເດີ. ໂອ້ໂຫ ຂາຄ້ຳເອົາຂຶ້ນແດ່ ສາວຫຼ້າເພິ່ນ ພີ່ນ້ອງເອີຍ. ເພິ່ນມາຂໍຄວາມຊ່ວຍເຫຼືອນຳບ່າວພາມີ ພີ່ນ້ອງເອີຍເນາະ. ກໍເປັນໜີ້ບ່າວພາມີກໍປະມານ 200,000 ນີ້ແຫຼະ ພີ່ນ້ອງເອີຍເນາະ. 200,000 ກະບໍ່ຮອດ 400 ດອກ ພີ່ນ້ອງເອີຍເນາະ. ຜ່ານມາກໍໄດ້ ເພິ່ນກໍຂໍຄວາມຊ່ວຍເຫຼືອບ່າວພາມີຕະຫຼອດ ພີ່ນ້ອງເອີຍເນາະ. ບ່າວພາມີກະຊິວ່າແນວໃດ ພີ່ນ້ອງເອີຍ ເພາະວ່າຍາມເພິ່ນອັນນັ້ນກັບບ່າວພາມີກະບາງເທື່ອກະຫຼົບໜີ້ ເຮັດວຽກເຮັດງານໃຫ້ບ່າວພາມີ ພີ່ນ້ອງເອີຍ. ຕັດໄມ້ຕັດຫຍັງກະຫຼົບໜີ້ໄປນຳເນາະ. ອັນນີ້ກະຂໍຄວາມຊ່ວຍເຫຼືອເພິ່ນວ່າ. ໂອ້ຍ ຊິວ່າແນວໃດ ພີ່ນ້ອງເອີຍ. ປວດແຂນແຮງວ່າ ຂໍເງິນໄປຊື້ຢາວ່າ 150,000. ທີແລກເພິ່ນກໍຂໍ 300,000 ແຫຼະພີ່ນ້ອງ ບ່າວພາມີກໍບໍ່ມີເນາະ ເພາະວ່າບ່າວພາມີກໍພາລະເຮືອນຊານພີ່ນ້ອງເອີຍ ພາລະເຮືອນຊານກໍຫຼາຍແດ່. ຂໍຄວາມຊ່ວຍເຫຼືອບ່າວພາມີມາ ຊິວ່າແນວໃດ ຄັນບໍ່ໃຫ້ເພິ່ນຊິວ່າຕັດຄົນເນາະ. ບ່າວພາມີກໍບໍ່ມີດອກພີ່ນ້ອງ ບໍ່ແມ່ນຄົນມີເງິນເນາະ ຜູ້ໃຫຍ່ເພິ່ນໃຫ້ຄ່ານ້ຳມູກນ້ຳມັນກະ ຊິວ່າແນວໃດ ໜີ້ເກົ່າເພິ່ນກໍຍັງເປັນໜີ້ບ່າວພາມີ 200,000 ຢູ່ ບ່າວພາມີກໍເອົາໃຫ້ເພິ່ນພີ່ນ້ອງເອີຍ. ເບິ່ງແລ້ວເພິ່ນຊິຄືນມື້ໃດເນາະ ເພາະວ່າບ່າວພາມີກໍຫາເງິນຄືກັນເນາະພີ່ນ້ອງເນາະ ເພື່ອຊິໄດ້ເນາະ ກໍລ້ຽງຄອບຄົວລ້ຽງແມ່ເຖົ້າຄືກັນ. ວ່າລາວວ່າຂໍຄວາມຊ່ວຍເຫຼືອມາ ໂທມາ ບ່າວພາມີກໍຕົກໃຈເນາະ ຄິດວ່າໃຜເປັນຫຍັງວ່າເນາະ. ປົກກະຕິກະເພິ່ນອັນໂທມາກໍເພິ່ນຢາກຢືມເງິນແຫຼະພີ່ນ້ອງເອີຍ ເວົ້າແລ້ວກໍໄດ້ເນາະ. ບ່າວພາມີກະ ນ້ອງເອີຍ ບັດເພິ່ນເຊົາພຸ້ນແຫຼະເນາະ. ເງິນກໍມັນກໍບໍ່ຫຼາຍດອກ 150,000 ພີ່ນ້ອງເອີຍ ສຳລັບຜູ້ເພິ່ນມີເນາະ ກະສຳລັບບ່າວພາມີກະເພິ່ນຢືມຫຼາຍເທື່ອ ກໍບວກກັນກໍຫຼາຍເຕີບຢູ່ໄດ໋ພີ່ນ້ອງເອີຍເນາະ. ໄປ ຄລິບນີ້ພີ່ນ້ອງເອີຍ ຂອບບຸນຂອບຄຸນພໍ່ແມ່ພີ່ນ້ອງເດີເນາະ ສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ທີ່ວ່າຕິດຕາມບ່າວພາມີມາຕະຫຼອດເນາະ ແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເອີຍ. ຈັ່ງໃດກໍຄອມເມັນໃຫ້ມາແດ່ເດີພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບແລ້ວພີ່ນ້ອງ ພົບພໍ້ກັນຄລິບໜ້າເນາະ ຢູ່ເຮືອນແມ່ຈ້ອຍເລີຍພີ່ນ້ອງເອີຍ. ທີແລກຄິດວ່າເພິ່ນມາແບບມີວຽກມີງານແບບໃດ ເພິ່ນຢາກຢືມເງິນພີ່ນ້ອງເອີຍເນາະ. ໄປ ສຳລັບຄລິບນີ້ລາເລີຍເດີພີ່ນ້ອງເດີເນາະ ກ່າວຄຳວ່າສະບາຍດີ ສະບາຍດີ.